ບາຍດີທຸກຄົນເນາະ, ກັບມາພົບກັບຊ່ອງຮຽນພາສາຫວຽດນາມອີກແລ້ວ. ໃນວິດີໂອນີ້ເຮົາຊິພາທຸກຄົນມາຮຽນຮູ້ນຳກັນກ່ຽວກັບຄຳສັບກ່ຽວກັບອຸບັດຕິເຫດເນາະ ຫຼືວ່າຄຳສັບກ່ຽວກັບເຫດການຕ່າງໆເນາະ ເວລາຂັບລົດໄປໃສມາແລ້ວມັກເກີດຂຶ້ນນັ້ນເອງເນາະ. Tai nạn giao thông, tai nạn giao thông, ອຸບັດຕິເຫດຕາມທ້ອງຖະໜົນ, ອຸບັດຕິເຫດຕາມທ້ອງຖະໜົນນັ້ນເອງ. Ngất, bất tỉnh, ngất, bất tỉnh ແມ່ນສະຫຼົບ ຫຼືວ່າໝົດສະຕິໄປ. Ngã xe, ngã xe, ລົ້ມລົດ, ລົ້ມລົດ. Bị gãy chân, bị gãy chân, ຂາຫັກ, ຂາຫັກ. Bị thương, bị thương, ຖືກບາດເຈັບ, ຖືກບາດເຈັບ. Vết thương, vết thương, ບາດແຜ, ບາດແຜ. Bị gãy tay, bị gãy tay, ແມ່ນແຂນຫັກ ຫຼືວ່າຖືກແຂນຫັກເນາະ. Vết bầm thâm tím, vết bầm thâm tím, ແມ່ນບວມຊ້ຳຈົນຂຽວ. Vết cháy, vết cháy, ແຜໄໝ້, ແຜໄໝ້. Đi sai đường, đi sai đường, ໄປຜິດທາງ ຫຼືວ່າໄປຜິດເບື້ອງ ຫຼືວ່າໄປຜິດທາງນັ້ນເອງເນາະ.